ສະບາຍດີບັນດາທ່ານ, ກ່ຽວກັບຄວາມຮັບຜິດຊອບຂອງບໍລິສັດເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ ລວມທັງຜູ້ຖືຫຸ້ນ, ລ່າສຸດບໍລິສັດກໍໄດ້ສະແດງຄວາມຮັບຜິດຊອບກັບຜົນເສຍຫາຍທີ່ເກີດຂຶ້ນ, ໂດຍໃນເບື້ອງຕົ້ນບໍລິສັດດັ່ງກ່າວຈະສ້າງບ້ານພັກຊົ່ວຄາວໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກເຂື່ອນເຊປຽນແຕກ. ກ່ຽວກັບເລື່ອງນີ້, ຂ້າພະເຈົ້າໄດ້ສຳພາດທ່ານ ບຸນໂຮມ ພົມມະສານ ເຈົ້າເມືອງສະໜາມໄຊ ໃນວັນທີ 1 ສິງຫານີ້. ການສ້າງບ້ານພັກຊົ່ວຄາວໃຫ້ແກ່ປະຊາຊົນແດ່ທ່ານ ມີຄວາມຄືບໜ້າຈັ່ງໃດທ່ານ? ເຈົ້າ ເຈົ້າ ການກໍ່ສ້າງດັ່ງກ່າວກໍແມ່ນດຳເນີນໄປຕາມແຜນຢ່າງເປັນປົກກະຕິ. ເຈົ້າ. ແຕ່ວ່າເຂົາເຈົ້າກໍໄດ້ເລີ່ມດຳເນີນງານຕາມອັນນັ້ນ ແຜນທີ່ເຂົາວາງໄວ້ແລ້ວເນາະ. ເຈົ້າ. ເພາະວ່າມື້ນີ້ອາກາດກໍເໝາະສົມອຳນວຍແດ່ ຟ້າກໍແດດແຈ້ງ ຖືວ່າບໍ່ມີຝົນ. ເຂົາເຈົ້າເລີ່ມກໍ່ສ້າງແຕ່ມື້ໃດທ່ານ? ມື້ວານນີ້. ເລີ່ມກໍ່ສ້າງມື້ວານນີ້. ເລີ່ມບຸກເບີກດິນເລີ່ມຫຍັງແຕ່ມື້ກ່ອນພຸ້ນແຫຼະ ແຕ່ເລີ່ມການປັບຕາດິນ ເລີ່ມການອັນນີ້ມັນເລີ່ມມື້ວານນີ້. ຊິເຮັດຫຼາຍປານໃດຫັ້ນ ເພື່ອຮອງຮັບປະຊາຊົນນີ້ທ່ານ? ຄືວ່າຈະເຮັດຢູ່ໄດ້ 140 ຫ້ອງ ກະແນວ່າຫ້ອງໜຶ່ງມັນຢູ່ໄດ້ສອງຫາສາມຄົນ 140 ຫ້ອງ. ເຈົ້າ 140 ຫ້ອງ. ອັນນີ້ເປັນປະຊາຊົນໄດ້ປະມານ 500 ຄົນ. ສະເພາະເບື້ອງຕົ້ນນີ້ເນາະ. ແມ່ນແຫຼະ. ສະເພາະເບື້ອງຕົ້ນ. ຊຸດທີສອງເດທ່ານເຈົ້າເມືອງ? ຢູ່ດົງບາກ. ດົງບາກ ຫ່າງຈາກ ໃກ້ໆກັບຈຸດ ຫ່າງຈາກຈຸດທີໜຶ່ງປະມານ 500-600 ແມັດ. ເຈົ້າ ອັນນີ້ຢູ່ພາຍໃນເມືອງສະໜາມໄຊເລີຍເນາະ. ເຈົ້າ ຢູ່ພາຍໃນເມືອງສະໜາມໄຊເລີຍເນາະ. ແມ່ນລະ ຢູ່ຂອບໃກ້ເທດສະບານເມືອງສະໜາມໄຊ. ໂຕນີ້ຈະສາມາດບັນຈຸຄົນໄດ້ເທົ່າໃດເກາະ? ຄາດຄະເນວ່າຈະໄດ້ 2500 ຄົນ. 2500 ຄົນ ຈາກທັງໝົດເທົ່າໃດ? ປະຊາຊົນກໍຄາດຄະເນວ່າ 3000 ກວ່າ ແຕ່ວ່າກໍຄິດວ່າ ຖ້າວ່າອັນນັ້ນສະພາບກັບສູ່ປົກກະຕິແລ້ວ ຈຳນວນໜຶ່ງເຂົາເຈົ້າກໍຊິອັນນັ້ນກັບຄືນເມືອ ບ່ອນຜູ້ທີ່ເຮືອນຊານເຂົາຍັງ ເຂົາກໍຊິກັບເມືອ. ເຈົ້າ. ກັບເມືອບ້ານເດີມຫັ້ນແຫຼະເນາະ. ເຈົ້າ. ສຳລັບປະຊາຊົນທີ່ໄດ້ຮັບຜົນກະທົບໜັກໆຢູ່ຫົກບ້ານນີ້ ເຂົາເຈົ້າຍັງຢາກຈະກັບໄປບ້ານເດີມເຂົາເຈົ້າຢູ່ບໍ່ ຫຼືວ່າແນວໃດທ່ານເຈົ້າເມືອງ? ຄືວ່າພວກເຮົາກໍບໍ່ທັນແນ່ໃຈເນາະ ເພາະວ່າໃນຊ່ວງນີ້ເປັນຊ່ວງທີ່ເຂົາເຈົ້າກຳລັງບໍ່ທັນສາມາດອັນນັ້ນ ຍັງຢູ່ໃນໄລຍະຄວາມອັນນັ້ນຢ້ານກົວເນາະ ຕໍ່ສະພາບບັນຫາດັ່ງກ່າວ ແລ້ວກໍບໍ່ທັນມີອັນນັ້ນສັບພະສິ່ງທີ່ຈະຕັດສິນໃຈວ່າເຮັດແນວໃດ ແລ້ວພວກເຮົາກໍທັນໄປຫຍຸ້ງກ່ຽວກ່ຽວກັບບັນຫາໂຕນີ້. ເຈົ້າ. ແຕ່ແນ່ນອນວ່າໃນອະນາຄົດພວກເຮົາຕ້ອງໄດ້ມີການປຶກສາຫາລືກັບປະຊາຊົນຢ່າງຊັດເຈນ. ເຈົ້າ. ມີຄວາມເປັນເອກະພາບກັນວ່າປະຊາຊົນຜູ້ໃດຊິກັບບ້ານ ກັບດ້ວຍເຫດຜົນເງື່ອນໄຂໃດ ແລະ ຊິມາຢູ່ບ່ອນໃດ. ຖ້າວ່າມີເຫດຜົນມີເງື່ອນໄຂ ມີບ່ອນຢູ່ ມີບ່ອນທຳກິນ ພວກເຮົາກໍຕ້ອງໃຫ້ກັບ ແຕ່ວ່າຖ້າກັບເມືອແລ້ວ ສະນັ້ນຈຸດນີ້ເປັນແຜນອະນາຄົດທີ່ພວກເຮົາຈະຕ້ອງໄດ້ປຶກສາຫາລືກັບປະຊາຊົນ. ເທົ່າທີ່ທ່ານເຈົ້າເມືອງໄດ້ລົມກັບປະຊາຊົນນີ້ ເຂົາເຈົ້າຄິດແນວໃດກ່ຽວກັບເລື່ອງນີ້? ກ່ຽວກັບບັນຫານີ້ ສຳລັບບ້ານຫີນລາດ ແລະ ບ້ານອັນນັ້ນສະໝອງ. ເຈົ້າ. ເພາະວ່າມັນມີພື້ນທີ່ຢູ່ມໍ່ໆຫັ້ນ. ເຈົ້າ. ເຂົາຈະອັນນັ້ນບໍ່ກັບ ແຕ່ວ່າສ່ວນບ້ານອັນນັ້ນ ບ້ານອື່ນກໍມີທ່າອ່ຽງວ່າຈຳນວນໜຶ່ງເຂົາກໍຈະກັບບ້ານ ແຕ່ຈຳນວນໜຶ່ງເຂົາເຈົ້າກໍຈະບໍ່ກັບ ໄປຫາ. ແລ້ວເວລາເຂົາເຈົ້າໄປຢູ່ພື້ນທີ່ນີ້ ເຮົາຈະອຳນວຍຄວາມສະດວກໃຫ້ເຂົາເຈົ້າຈັ່ງໃດທ່ານ? ກໍໂຕນີ້ແຫຼະທີ່ໂຕບັນຫາທີ່ພວກເຮົາຕ້ອງໄດ້ປຶກສາຫາລືກັບເຂົາເຈົ້າ ແລະ ມີຄວາມເປັນເອກະພາບ. ເຈົ້າ. ແນ່ນອນວ່າຖ້າເຂົາເຈົ້າບໍ່ກັບບ້ານ ຫຼືຈະກັບ ພວກເຮົາກໍຕ້ອງມີຄວາມຮັບຜິດຊອບໃນການອັນນັ້ນເບິ່ງແຍງດູແລເຂົາເຈົ້າ ໃນການອັນນັ້ນປັບປຸງແກ້ໄຂທີ່ເປັນຢູ່ຂອງເຂົາເຈົ້າ ລວມທັງອັນນັ້ນບ່ອນທຳມາຫາ ລວມທັງເຮືອນຊານບ້ານຊ່ອງ. ສະນັ້ນນີ້ພວກເຮົາຕ້ອງໄດ້ມີຄວາມຮັບຜິດຊອບຈັດສັນທີ່ຢູ່ອາໄສໃຫ້ ໂດຍສະເພາະພວກເຮົາຕ້ອງໄດ້ກຳນົດເຂດທີ່ເປັນເຂດສະເພາະ ເຊິ່ງມີຄວາມສະດວກໃນການດຳລົງຊີວິດ. ເຮັດແນວໃດເປົ້າໝາຍຂອງພວກເຮົາຢາກພັດທະນາເຂົາເຈົ້າໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າ. ຢ່າງໜ້ອຍຕ້ອງສ່ຳຊີວິດການເປັນຢູ່ທີ່ເຂົາເຈົ້າມີກ່ອນຖືກຜົນກະທົບນ້ຳຖ້ວມ ແຕ່ເປົ້າໝາຍຂອງພວກເຮົາຄາດຄະເນວ່າຈະພັດທະນາຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ ລື່ນຊີວິດການເປັນຢູ່ເຂົາທີ່ມີໃນຜ່ານມາ. ທາງບໍລິສັດນີ້ ເຂົາເຈົ້າມີການປະສານງານກັບເມືອງຈັ່ງໃດ? ທາງບໍລິສັດເຂົາມາປະຈຳ ມີການປະສານງານກັບພວກຂ້າພະເຈົ້າຢ່າງເປັນປົກກະຕິ. ເຈົ້າ. ແຕ່ລະມື້ນີ້ແມ່ນເຂົາເຈົ້າມາປະສານງານເປັນປົກກະຕິຢູ່ນີ້ ແລະ ເຂົາເຈົ້າມາສະແດງຄວາມຮັບຜິດຊອບທຸກຢ່າງທີ່ພວກເຮົາມີການສະເໜີ. ແລ້ວເຂົາເຈົ້າສະໜອງຫຍັງແດ່ໃຫ້ປັດຈຸບັນນີ້? ປັດຈຸບັນນີ້ ອັນທີໜຶ່ງແມ່ນບັນດາວັດຖຸອຸປະກອນຈຳນວນໜຶ່ງທີ່ພວກເຮົາມີຄວາມຈຳເປັນ ເຊັ່ນວ່າ ອັນນັ້ນ ການຊ່ວຍເຫຼືອເລື່ອງອັນນັ້ນອຸປະໂພກ ເຄື່ອງອຸປະໂພກບໍລິໂພກ ເປັນເຄື່ອງອັນນັ້ນ ເປັນຈັກໄຟຟ້າ ເປັນອຸປະກອນຈຳນວນໜຶ່ງ ຕົວຢ່າງວ່າ ຈຸດປະຊາຊົນທີ່ຢູ່ທາງເບື້ອງສຳມະໂຍດ ເບື້ອງອັນນັ້ນ ປີດົງ. ເຈົ້າ. ມີໄຟຟ້າ ມີຄວາມຈຳເປັນຕ້ອງການກະແສໄຟຟ້າ. ເຄື່ອງ ເຂົາເຈົ້າກໍໄດ້ສະໜອງ ເຄື່ອງປັ່ນໄຟ. ເຈົ້າ. ເຄື່ອງປັ່ນໄຟໃຫ້ເນາະ. ເຈົ້າ. ອັນຕໍ່ມາກໍຖືວ່າ ອັນນັ້ນ ເຂົາເຈົ້າກໍມາສະແດງຄວາມຮັບຜິດຊອບເລື່ອງກໍ່ສ້າງຫໍພັກຖາວອນ ຫຼືວ່າທີ່ວ່າໄດ້ເວົ້າໄປບາງຢ່າງນີ້ວ່າ ເຈົ້າ. ຢູ່ ບ້ານຫາດຍາວ ສາມາດຮັບຮອງໄດ້ລາວໆ 500 ຄົນ ແລະ ກະມີສອງອັນ. ພ້ອມກັນນັ້ນ ເຮົາກະຍັງໄດ້ປຶກສາຫາລື ແລະ ວາງແຜນພັດທະນາໃນອະນາຄົດ ຄືຂ້າພະເຈົ້າເວົ້າຫວ່າງຢ່າງນີ້ວ່າ ເປົ້າໝາຍຂອງພວກເຮົາ ເວລາປຶກສາຫາລືແລ້ວ ພວກເຮົາຈະມີຄວາມເປັນເອກະພາບ ຫາຈຸດຕັ້ງຢູ່ຫາກິນຂອງປະຊາຊົນຖາວອນ ຈະພັດທະນາໃຫ້ເປັນບ້ານ ພື້ນຖານໂຄງລ່າງຄົບຊຸດ ເພື່ອສ້າງບ້ານນ້ອຍໃຫ້ເປັນບ້ານໃຫຍ່ ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງຢູ່ໃນຊົນນະບົດ ຈະພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ຄືຢູ່ໃນຕົວເມືອງ. ອັນນີ້ໝາຍຄວາມວ່າເຂົາເຈົ້າມາປະສານຢູ່ກັບເຮົາເລີຍເນາະ ທາງບໍລິສັດຫັ້ນເນາະ? ແມ່ນແລ້ວ ແມ່ນແລ້ວ ເຂົາມີວິຊາການ ມີພາກມາປະຈຳຢູ່ສະໜາມ ຄຽງບ່າຄຽງໄຫຼ່ກັບພວກຂ້າພະເຈົ້າ. ເຈົ້າ. ແລະ ສຳລັບອັນນັ້ນ ຜູ້ຖືຫຸ້ນລາຍໃຫຍ່ສຳລັບບໍລິສັດ SK ມັນມີສີ່ຂາຫຸ້ນທີ່ເຂົາເຈົ້າຖືຫຸ້ນນຳກັນ. ເຈົ້າ. ທຸກຂາຫຸ້ນ ທຸກອັນນັ້ນ ຜູ້ບໍລິຫານຈັດການຂາຫຸ້ນນັ້ນ ເຂົາເຈົ້າກໍໄດ້ມາເຖິງພວກຂ້າພະເຈົ້າໝົດ ມາສະແດງຄວາມຮັບຜິດຊອບຕໍ່ພວກຂ້າພະເຈົ້າ. ເຈົ້າ. ມີແຕ່ວ່າເຮັດແນວໃດກໍເຮັດ ຂໍໃຫ້ມີພັກໃຫ້ປະຊາຊົນຂອງເຮົາ. ເຈົ້າ. ກໍແລະຮັບປະກັນເລື່ອງຄຸນນະພາບ ສາມາດຢູ່ໄດ້ຢ່າງໜ້ອຍ 4-5 ປີວ່າຊັ້ນຊະ. ເຈົ້າ. ລະບົບອັນນ່າ ນ້ຳສະອາດເດ ຫ້ອງນ້ຳຫ້ອງໃນເດ ມີຄົບຊຸດຫວາ? ຖືວ່າຕ້ອງຄົບຊຸດ ລວມທັງນ້ຳ ລວມທັງໄຟ ລວມທັງສິ່ງອຳນວຍຄວາມສະດວກຕ່າງໆ ສຳລັບຄົວເຮືອນ. ເຈົ້າ ຂອບອົກຂອບໃຈຫຼາຍໆ ທ່ານເຈົ້າເມືອງ. ເຈົ້າ ເຈົ້າ ຂອບໃຈ. ອັນນັ້ນເປັນຄວາມຄືບໜ້າຂອງການຊ່ວຍເຫຼືອຜູ້ປະສົບໄພຈາກເຂື່ອນເຊປຽນແຕກ ໂດຍແມ່ນບໍລິສັດເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ຈະສ້າງບ້ານພັກຊົ່ວຄາວໃຫ້ແກ່ປະຊາຊົນ. ສ່ວນວ່າປະຊາຊົນຈຳນວນໜຶ່ງກໍບໍ່ຢາກກັບບ້ານເກົ່າຂອງເຂົາເຈົ້າ ເພາະວ່າມັນໄດ້ຮັບຄວາມເສຍຫາຍໝົດ ແລະ ກໍຍັງທຳໃຈບໍ່ໄດ້ກັບສິ່ງທີ່ເກີດຂຶ້ນ. ແຕ່ວ່າລ່າສຸດເຈົ້າໜ້າທີ່ທາງການປະຈຳສູນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ພາກສະໜາມ ແຈ້ງອອກມາໃນວັນທີ 1 ສິງຫານີ້ ແມ່ນສາມາດກູ້ສົບຜູ້ເສຍຊີວິດໄດ້ແລ້ວ 14 ສົບ ແລະ ຈຳນວນຜູ້ຫາຍສາບສູນແມ່ນ 117 ຄົນ. ອັນນີ້ຄືຂໍ້ມູນຄວາມຄືບໜ້າສະເພາະວັນທີ 1 ສິງຫາ. ສະບາຍດີ.